ມື້ນີ້ກໍເປັນມື້ສຳຄັນເນາະ ທາງດ້ານພະພຸດທະສາສະໜາ ກໍຄືສົມໂພດພະເນາະ ຢູ່ທີ່ວັດບ້ານຄົກຄະລໍ ເມືອງຊະນະຄາມ ແຂວງວຽງຈັນ. ເຊີນຊວນຈະເລີນພອນເດີ ຍາດໂຍມມາຮ່ວມປະຕິບັດເນາະ ປະຕິບັດທຳ ຫຼືວ່າຈຳສິນເນາະ ສິນແປດເນາະ ຖືສິນແປດ. ຈະເລີນເດີ ຈະເລີນພອນເດີ. ຄົນທາງໜ້າພຸ້ນກະໜ້ອຍ ນິມົນທາງໜ້າເດີ ທາງນີ້ບໍ່ມີເດ້. ຢູ່ດີມີແຮງ ມີແຕ່ນົກກະຍາງຂາວທັງນັ້ນເດ້ເນາະ. ສັດທາຍາດໂຍມກໍເລີຍມາຮ່ວມໃນງານປະຕິບັດທຳເນາະ ເພາະວ່າງານສົມໂພດພະ ຂອງພວກພໍ່ແມ່ພີ່ນ້ອງໄດ້ຍິນແລ້ວໃຫ້ດ່ວນມາເນາະ. ເພາະສະນັ້ນແລ້ວຂໍເຊີນຊວນຈະເລີນເນາະ ສັດທາຍາດໂຍມ ເນາະ ການຖວາຍການເຂົ້າມາ ຂໍອາລາທະນານິມົນກັນໜ້ອຍເດີ. ຖ້າໄດ້ຍິນສຽງປະຊາສຳພັນ ແລ້ວກະແຈ້ງຄູບາອາຈານເຮົາ ສະເພາະພະສົງເນາະ ເບິ່ງເອົາໄມ້ສາຍຂຶ້ນມາເທິງ ສັດທາຍາດໂຍມ ທາງລົງເຮົາຈະ ຢູ່ທີ່ບ້ານຄົກຄະລໍເນາະ ເມືອງຊະນະຄາມ ໂຍມເຮົາ ເອົາໄມ້ສາຍຂຶ້ນມາ ໄມ້ລອຍສຽງບໍ່ໄດ້ເນາະ.